ຜູ້ກ່ຽວທັງສອງນະ ມາສຶກສາອົບຮົມ ໃຫ້ມີຄວາມເຂົ້າໃຈ, ມີການປ່ຽນແປງ, ຜູ້ກ່ຽວກໍຍອມຮັບສາລະພາບຜິດທຸກຢ່າງ, ພ້ອມທັງຈິງໃຈມອບເງິນຄືນໃຫ້ແກ່ລັດ. ສຳລັບຜູ້ລົງເຟສ ລົງລາຍ ກໍແມ່ນໄດ້ນຳເອົາມາສຶກສາອົບຮົມ ໃຫ້ມີຄວາມເຂົ້າໃຈເຊິ່ງກັນແລະກັນ. ແຕ່ວ່າປະເດັນດັ່ງກ່າວເນາະ ໃນການເກັບ 100,000 ກີບຫັ້ນ ຂ້າພະເຈົ້າແຈ້ງເລີຍວ່າບໍ່ຜິດ, ເພາະວ່າໃນຫຼັກການເຂົ້າຮ່ວມສາຍພົວພັນທາງແພ່ງຫັ້ນ ມັນຕ້ອງເກີດຈາກຄວາມສະໝັກໃຈເປັນຕົ້ນ. ໃນທີ່ສຸດ ຂັ້ນເທິງກະບໍ່ນິ່ງນອນໃຈ ໄດ້ອອກມາເຄື່ອນໄຫວຕໍ່ເຫດການທາງເປ່ເພ ແລ້ວກໍເປີດທາງໜ້າບ້ານເກັບເງິນ 100,000 ກີບ. ງານນີ້ຖືກສຳຫຼວດສຶກສາອົບຮົມ ທັງຜູ້ປ່ອຍຄລິບ ແລະ ກະຜູ້ເກັບເງິນລົດ. ທ່ານຜູ້ຊົມ FC ແຟນຄລັບ ມາພົບພໍ້ກັນຄລິບນີ້ ເຮົາໄປຕິດຕາມເລື່ອງລາວທີ່ມັນເກີດຂຶ້ນຕາມສື່ສັງຄົມອອນລາຍ. ບໍ່ຄິດບໍ່ຝັນວ່າມັນຈະອອກມາແນວນີ້. ຫຼາຍຄົນກໍຄິດວ່າເປັນເພາະຜູ້ຖ່າຍຄລິບ ລົງຄລິບ ຈຶ່ງຮູ້ວ່າທາງເປ່ເພ, ຈຶ່ງຮູ້ວ່າຄົນເຮັດເອົາປຽບຄົນອື່ນ ຈັ່ງຊັ້ນຈັ່ງຊີ້ໄດ໋. ບາງຄົນກໍຄິດແນວນັ້ນ, ບາງຄົນກໍວ່າເປັນຫຍັງຕ້ອງໄປສຶກສາອົບຮົມຜູ້ຖ່າຍຄລິບ, ລາວບໍ່ໄດ້ຜິດອີ່ຫຍັງ. ການທີ່ລາວນຳສະເໜີເລື່ອງລາວມູນຄວາມຈິງແບບນີ້ ມັນກໍເປັນຜົນດີຕໍ່ອົງການຈັດຕັ້ງລະຫວາ. ບາງຄັ້ງອົງການຈັດຕັ້ງກໍບໍ່ຮູ້ຊ້ຳວ່າທາງເປ່ເພຢູ່ໝ່ອງໃດ, ໜ່ວຍງານທີ່ກ່ຽວຂ້ອງກໍບໍ່ຮູ້. ຕ້ອງອາໄສຍຸກນີ້ມັນຍຸກ 5G ແລ້ວ, ຖ່າຍຄລິບຖ່າຍຫຍັງລົງເຈົ້າກໍຮູ້, ທາງເປ່ເພເຈົ້າກໍລົງໄປແປງໃຫ້ມັນທ່ວງທັນເວລາຊັ້ນຕົວະ. ເປັນຫຍັງຕ້ອງໄປສຳຫຼວດກວດກາເພິ່ນ? ທ່ານຜູ້ຊົມ FC ແຟນຄລັບ ຕໍ່ກັບເຫດການດັ່ງກ່າວນີ້ເນາະ ທາງໂຍທາເມືອງເນາະ ເມືອງພຽງ ແລະ ເມືອງທີ່ກ່ຽວຂ້ອງກໍໄດ້ອອກມາອະທິບາຍຢ່າງຊັດເຈນຈະແຈ້ງຢູ່ໃນຄລິບນີ້ແລ້ວ ທ່ານຜູ້ຊົມນະ. ກ່ອນອື່ນໝົດ ຂໍຮຽນການນຳພັກລັດທີ່ເຄົາລົບນັບຖືຢ່າງສູງ ແລະກະນັບຖືຮັກແພງມາຍັງບັນດາຜູ້ຊົມໃຊ້ສື່ສັງຄົມອອນລາຍ. ຂ້າພະເຈົ້າ ທ້າວ ຄຳຫຼ້າ ຫຼວງຫານ ຕາງໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງພຽງ ແຂວງໄຊຍະບູລີ ຂໍອະນຸຍາດຖະແຫຼງຂ່າວກ່ຽວກັບສະພາບເສັ້ນທາງ ແລະ ເຫດການສື່ສັງຄົມອອນລາຍ ໃນວັນທີ 31 ຕຸລາ 2025 ຢູ່ເສັ້ນທາງຫຼວງແຫ່ງຊາດເລກ 4 ຈຸດກິໂລແມັດທີ 180+200 ເຂດບ້ານນາອູ ເມືອງພຽງ ແຂວງໄຊຍະບູລີ ໄດ້ມີປະຊາຊົນເກັບເງິນຄ່າຜ່ານດິນຂອງຕົນເອງຄັນລະ 100,000 ກີບ ແລ້ວເກີດມີຄວາມບໍ່ເຂົ້າໃຈກັນ ແລ້ວເອົາຄລິບວິດີໂອລົງເຟສບຸກ ສື່ສັງຄົມອອນລາຍ. ຈາກເຫດການດັ່ງກ່າວນັ້ນ, ທາງຫ້ອງການໂຍທາທິການ ແລະ ຂົນສົ່ງເມືອງພວກເຮົາກໍໄດ້ຮີບຮ້ອນເລັ່ງດ່ວນລົງສົມທົບກັບເຈົ້າໜ້າທີ່ ປກສ ເມືອງພຽງ ແລະ ພາກສ່ວນກ່ຽວຂ້ອງ ລົງກວດກາຕົວຈິງ ເຫັນວ່າມີມູນຄວາມຈິງແທ້. ຕໍ່ກັບເຫດການດັ່ງກ່າວ, ຂໍອະນຸຍາດແຈ້ງເຖິງພໍ່ແມ່ປະຊາຊົນບັນດາເຜົ່າ ຜູ້ໃຊ້ລົດໃຊ້ຖະໜົນຕ່າງໆ ທີ່ຜ່ານເສັ້ນທາງຫຼວງແຫ່ງຊາດເລກ 4 ເມືອງພຽງ ແຂວງໄຊຍະບູລີ, ເນື່ອງຈາກວ່າປັດຈຸບັນທາງພາກລັດຖະບານ ພະແນກໂຍທາທິການ ແລະ ຂົນສົ່ງແຂວງ ກໍຄືເມືອງພຽງຂອງພວກເຮົາ ໄດ້ສຸມໃສ່ໃຫ້ບໍລິສັດວິໄລພອນ 1818 ກໍ່ສ້າງຄົບວົງຈອນນີ້ ແກ້ໄຂສ້ອມແປງ ແລ້ວກະຖົມດິນຫີນຄືນໃໝ່ ບ່ອນທີ່ມີຄວາມຫຍຸ້ງຍາກ ແລະ ຄວາມຈຳເປັນ, ໂດຍໄດ້ຈົກດິນເກົ່າອອກ ແລະ ຖົມດິນຫີນໃໝ່ໃສ່, ບວກກັບສະພາບດິນຟ້າອາກາດຝົນຕົກ ແລະ ຜູ້ຊົມໃຊ້ລົດໃຊ້ຖະໜົນດື້ດ້ານ ບໍ່ປະຕິບັດຕາມລະບຽບການສັນຈອນ, ການສ້ອມແປງທາງບໍ່ທັນແລ້ວ, ລົດບັນທຸກ 22 ລໍ້ ບັນທຸກນ້ຳໜັກເກີນຂອບເຂດ ໄດ້ໄປຜ່ານ ເຮັດໃຫ້ລົດຄາຕັນທາງ ແລ້ວກໍພາໃຫ້ເກີດມີການສັນຈອນໄປມາບໍ່ສະດວກ ແອອັດເນາະ. ຜູ້ຊົມໃຊ້ເສັ້ນທາງ ໂດຍມີຄວາມຈຳເປັນ ໄດ້ເວັ້ນທາງໄປດິນຂອງປະຊາຊົນ ແລະ ປະຊາຊົນບາງຄົນ ບາງພາກສ່ວນ ກໍຍັງບໍ່ເຂົ້າໃຈຕໍ່ກັບລະບຽບຫຼັກການເນາະ, ຈຶ່ງໄດ້ເກັບເງິນຄ່າຜ່ານທາງຄັນລະ 100,000 ກີບ ໂດຍບໍ່ໄດ້ຮັບອະນຸຍາດ ແລ້ວກະບໍ່ມີໃບເກັບເງິນ ເຊິ່ງຜິດຕໍ່ ລະບຽບຂອງການເງິນ. ດັ່ງນັ້ນ ທາງຫ້ອງການໂຍທາທິການ ແລະ ຂົນສົ່ງເມືອງ ກໍໄດ້ສົມທົບກັບເຈົ້າໜ້າທີ່ ປກສ ເມືອງພຽງຂອງພວກເຮົານີ້ ລົງໄປເກັບກຳຂໍ້ມູນຫຼັກຖານລະອຽດຖີ່ຖ້ວນແລ້ວ ພ້ອມທັງນຳຕົວຜູ້ກ່ຽວທັງສອງນະມາສຶກສາອົບຮົມ ໃຫ້ມີຄວາມເຂົ້າໃຈ, ມີການປ່ຽນແປງ. ຜູ້ກ່ຽວກໍຍອມຮັບສາລະພາບຜິດທຸກຢ່າງ, ພ້ອມທັງຈິງໃຈມອບເງິນຄືນໃຫ້ແກ່ລັດ. ສຳລັບຜູ້ລົງເຟສ ລົງລາຍ ກໍແມ່ນໄດ້ນຳເອົາມາສຶກສາອົບຮົມ ໃຫ້ມີຄວາມເຂົ້າໃຈເຊິ່ງກັນແລະກັນ ເປັນທີ່ຮຽບຮ້ອຍແລ້ວ. ອີກຕື່ມເທື່ອໜຶ່ງ ຂໍແຈ້ງມາຍັງພໍ່ແມ່ປະຊາຊົນຊາບວ່າ ເຫດການດັ່ງກ່າວແມ່ນໄດ້ແກ້ໄຂສຳເລັດແລ້ວ. ຕໍ່ກັບສະພາບເສັ້ນທາງ, ທາງພາກລັດຖະບານແມ່ນໄດ້ມີແຜນອະນຸມັດງົບປະມານເລັ່ງດ່ວນແກ້ໄຂສຸກເສີນ, ແກ້ໄຂໄລຍະສັ້ນ ແລະ ໄລຍະຍາວ. ປັດຈຸບັນເສັ້ນທາງແມ່ນໄປມາໄດ້ດີຂຶ້ນກວ່າເກົ່າເນາະ, ຄາດວ່າຈະສຳເລັດໃນໄວໆນີ້. ດັ່ງນັ້ນຈຶ່ງແຈ້ງມາໃຫ້ພໍ່ແມ່ປະຊາຊົນຮັບຊາບວ່າ ແລະ ເປັນຄະຕິເຕືອນໃຈໃຫ້ແກ່ສື່ສັງຄົມຄົນອື່ນໆ ໃນການສັນຈອນໄປມາ ແລະກະການລົງຄລິບວິດີໂອ ແມ່ນໃຫ້ປະຕິບັດຕາມລະບຽບກົດໝາຍຢ່າງເຂັ້ມງວດ. ຂໍຂອບໃຈ. ທຸກຄົນ ເຈີກັນອີກ. ປະເດັນທາງສັງຄົມນະ ບັນດາທ່ານ ເປັນຕົ້ນແມ່ນທາງຫຼວງເພ ກຳລັງສ້ອມແປງຢູ່ ແຕ່ວ່າມັນໃຊ້ເວລາຢູ່ຫຼາຍມື້ ກໍເລີຍເກີດມີການຂີ່ລັດຜ່ານຕອນດິນຂອງບຸກຄົນ ຫຼື ປະຊາຊົນ. ແຕ່ວ່າເງື່ອນໄຂການຂີ່ລັດຜ່ານຕອນດິນດັ່ງກ່າວນັ້ນ ເພື່ອໃຫ້ມັນໄວຂຶ້ນໄປຮອດເປົ້າໝາຍຫັ້ນນະ ແມ່ນຕ້ອງໄດ້ເສຍຄ່າເກັບເນາະ ເພິ່ນເກັບໜຶ່ງຄັນຕໍ່ 100,000 ກີບ. ອັນນີ້ມີພໍ່ແມ່ພີ່ນ້ອງປະຊາຊົນເພິ່ນຖາມເຂົ້າມາວ່າຜິດກົດໝາຍບໍ່? ຂ້າພະເຈົ້າແຈ້ງເລີຍ ບໍ່ຜິດ ບໍ່ຜິດ. ຈຸດນີ້ນີ້ ມັນເກີດຈາກຄວາມເຄົາລົບເສລີພາບ ແລະ ຄວາມສະໝັກໃຈ. ນອກຈາກນັ້ນ ນັກສັນຈອນ ນັກຂັບຂີ່ທີ່ໄປຂີ່ຜ່ານເຂົ້າດິນເຂົາໂດຍບໍ່ຮັບອະນຸຍາດຫັ້ນ ຕ້ອງລະວັງເນາະ ຕ້ອງລະວັງໂທດປັບໃໝ ແລະ ໂທດຕັດອິດສະຫຼະພາບ. ອັນນີ້ຕ້ອງລະວັງ ເພາະວ່າມັນຈະຖືວ່າເປັນການລ່ວງລະເມີດເຄຫະສະຖານ. ເຄຫະແມ່ນຫຍັງ? ເຄຫະແມ່ນເຮືອນ, ສະຖານໝາຍເຖິງສະຖານທີ່ທີ່ເຂົາມີການອ້ອມຮົ້ວ ປັກຫຼັກແດນໄວ້ແລ້ວ. ຖ້າເຮົາລ່ວງເຂົ້າໄປໃນຫັ້ນເນາະ ວ່າຈະຈຸດປະສົງໃດກໍຢ່າ, ຖ້າບໍ່ໄດ້ຮັບອະນຸຍາດ ຖືວ່າຜິດກົດໝາຍ, ຕ້ອງລະວັງໂທດປັບໃໝ ແລະ ໂທດຕັດອິດສະຫຼະພາບ ຄືຈຳຄຸກ. ແຕ່ວ່າປະເດັນດັ່ງກ່າວເນາະ ໃນການເກັບ 100,000 ກີບຫັ້ນ ຂ້າພະເຈົ້າແຈ້ງເລີຍວ່າບໍ່ຜິດ. ເພາະວ່າໃນຫຼັກການເຂົ້າຮ່ວມສາຍພົນທາງແພ່ງຫັ້ນ ມັນຕ້ອງເກີດຈາກຄວາມສະໝັກໃຈເປັນຕົ້ນ. ເຫັນບໍ່ ທຸກຄົນໄດ້ຟັງແລ້ວບໍ່ ທັງສອງຄລິບ? ຄລິບແລກກໍເປັນຄລິບທາງອົງການກ່ຽວຂ້ອງຢູ່ທີ່ເມືອງດັ່ງກ່າວນັ້ນ ອອກມາເວົ້າວ່າປັດຈຸບັນນີ້ຄືມີການຈັດການເປັນທີ່ຮຽບຮ້ອຍແລ້ວ. ຄລິບທີສອງນັ້ນກໍຄືທະນາຍຄວາມອອກມາ ເຊິ່ງມັນຍ້ອນແຍ້ງກັນ ບໍ່ຮູ້ແລ້ວຜູ້ໃດເວົ້າຖືກ ຜູ້ໃດເວົ້າຜິດ. ປັດຈຸບັນ ຄັນຈະເຊື່ອທະນາຍຄວາມ ສຳພັດວ່າທາງໂຍທາເມືອງບອກວ່າຜິດ. ບາດນີ້ສະຫຼຸບແລ້ວໃຜຜິດໃຜຖືກ? ແລ້ວທີ່ສຳຄັນທີ່ສຸດ ປະຊາຊົນລາວກໍຂ້ອງໃຈ ຜູ້ທີ່ຖ່າຍຄລິບເຫັນຄົນກະທຳແນວທີ່ບໍ່ຖືກບໍ່ຕ້ອງ ລັກສະນະຄືເອົາປຽບຄົນອື່ນຫຼາຍເກີນໄປ, ສຳພັດວ່າຜູ້ຖ່າຍຄລິບຖືກຕຳໜິຕິເຕືອນເນາະ. ອັນນີ້ຂ້ອຍກໍເປັນຄົນໜຶ່ງທີ່ຂ້ອງໃຈຄືທ່ານຜູ້ຊົມແຫຼະ ກໍເລີຍອອກມາເຮັດຄລິບເຮັດຂ່າວ. ສຳລັບຄົນອື່ນຈະຄິດແນວໃດຫັ້ນ ເຮົາກໍມາລົມກັນໃນໃຕ້ຄອມເມັນກໍແລ້ວກັນ, ແຕ່ກໍຍັງເຄົາລົບການຕັດສິນໃຈຂອງພັກລັດ, ເຖິງວ່າມັນຈະຍ້ອນແຍ້ງກັບກົດໝາຍລາວ, ແຕ່ເຮົາກໍບໍ່ຮູ້ເດ້, ນັກກົດໝາຍວ່າແນວໜຶ່ງ, ໂຍທາວ່າແນວໜຶ່ງ, ອັນນີ້ເຮົາບໍ່ຮູ້, ເຮົາກໍຂໍຢູ່ເປັນກາງກໍແລ້ວກັນເດີ. ເອົ້າ ກົດໝາຍປະເທດດຽວກັນ, ໃຊ້ຄົນລະສະບັບ. ໄວ້ສ່ຳນີ້ແຫຼະ.